ຄັ້ງນີ້ໄປຮອດໄປເຖິງ. ຖ້າອີຣານຈະເຮັດສົງຄາມກັບອິດສະຣາແອນແບບຄືອີຣານເວົ້າ ຊິລ້າງຜານອິດສະຣາແອນບໍ່ໃຫ້ມີໃນແຜ່ນດິນນັ້ນນະ. ສະບາຍດີສົມຄິດ. ຊິລ້າງຜານອິດສະຣາແອນບໍ່ໃຫ້ມີໃນແຜ່ນດິນ. ອິດສະຣາແອນກໍມີໄມ້ຕາຍຄືກັນ. ມີໄມ້ຕາຍຄືກັນ. ເຂົາວ່ານິວເຄລຍເອົາໄວ້ເຮັດຫຍັງ? ອິດສະຣາແອນມີຫຼາຍປານໃດນິວເຄລຍ? ມີເປັນຫຼາຍພັນລູກ. ນິວເຄລຍຂອງອິດສະຣາແອນນະບໍ່ໄດ້ເຮັດລູກໃຫຍ່, ເຮັດລູກນ້ອຍໆ. ເຂົາບໍ່ເຮັດລູກໃຫຍ່. ສົມມຸດຍິງໄປໃສ່ອີຣານ ເມືອງຫຼວງເຕຫະຣານ ລູກດຽວຫາຍໄປເບິດເມືອງ, ແຕ່ລູກນ້ອຍໆ ລູກຮາວລຳຂານີ້ ເຫັນບໍ່? ດັ່ງນັ້ນ ອິດສະຣາແອນຈຶ່ງສ້າງພວກກອງກຳລັງເຄີດຂຶ້ນມາ, ສະໜັບສະໜູນເຄີດຂຶ້ນມາ, ເໝືອນດັ່ງອາເມລິກາກໍສ້າງເຄີດຂຶ້ນມາ. ຊາວເຄີດນີ້ ຊາວເຄີດນີ້ມີ 100 ລ້ານຄົນທົ່ວໂລກ. ດັ່ງນັ້ນ ຂ້າພະເຈົ້າຈຶ່ງເຕືອນມາເຖິງພີ່ນ້ອງຄົນໄທວ່າ ຖ້າວ່າຄົນໄທເລືອກຜິດ, ປະເທດໄທແຕກເປັນສາມສ່ຽງ. ເຫັນບໍ່? ແຕກເປັນສາມສ່ຽງ. ດ້ວຍສາເຫດໃດບໍ່ຮູ້ ມັນແຕກ. ໃຫ້ພວກທ່ານຄິດເອົາ. ຖ້າອາເມລິກາຂຶ້ນມາຍຶດ ທະຫານໄທໄປຝ່າຍຈີນຈັ່ງຊີ້ນະ. ແຕ່ວ່າມັນເປັນໄປບໍ່ໄດ້, ທະຫານໄທຊິເປັນຝ່າຍຈີນ. ທະຫານໄທເລືອກຝ່າຍອາເມລິກາ, ການເມືອງອາດຈະເລືອກຝ່າຍຈີນ. ແປວ່າທະຫານນີ້ບໍ່ໄປ, ທະຫານປະຕິວັດຕົວະ. ເຫັນບໍ່? ເຮົາກໍອ່ານເດ້. ແລະ ປະເທດລາວນີ້ມີສິດເລືອກຫຍັງແດ່? ເລືອກຍາກທີ່ສຸດ. ອາເມລິກາເຂົ້າຢູ່ຫວຽດນາມ, ຫວຽດນາມນີ້ ຄັນເກີດເສິກນີ້ ຫວຽດນາມໄປຝ່າຍອາເມລິກາ. ເຖິງແມ່ນຊິບໍ່ມັກອາເມລິກາກໍຕາມ, ແຕ່ວ່າຄວາມປອດໄພຄວາມໝັ້ນຄົງໄປຝ່າຍອາເມລິກາ. ຂ້າພະເຈົ້າກໍບໍ່ມັກຫວຽດນາມ, ແຕ່ໃນເມື່ອຫວຽດນາມໄປຝ່າຍອາເມລິກາແລ້ວ ນີ້ ນັ້ນລະ ທະຫານໄທນີ້ເລືອກຝ່າຍອາເມລິກາ, ຂ້າພະເຈົ້າຄິດໄດ໋. ແຕ່ການເມືອງເລືອກຝ່າຍຈີນ. ບາດນີ້ ອັນນີ້ເຮົາເວົ້າຕາມເງື່ອນໄຂໄດ໋, ອ່ານຕາມເງື່ອນໄຂໄດ໋, ເພື່ອຢາກໃຫ້ປະຊາຊົນນັ້ນເຫັນຄວາມຈິງ, ເຫັນຄວາມຈິງ. ແລະ ຖາມວ່າປະຊາຊົນຕ້ານອາເມລິກາເອົາຫຍັງມາຕ້ານ? ເຈົ້າຊິເອົາໜ້າທະນູບໍ່ໄປຍິງເຂົາ? ອັນນັ້ນແຫຼະ ມັນຕຽມສົງຄາມບໍ່? ວ່າອາເມລິກາສະຕັອກນ້ຳມັນໄວ້ທີ່ພັງງາ maybe ເປີເຊັນ ບາງທີເຂົາກໍຊື້ນ້ຳມັນໄວ້. ເຂົາຢ້ານປະເທດໄທຂາດນ້ຳມັນ ເຂົາຊື້ໄວ້. ແຕ່ວ່າແນ່ນອນວ່າຍຸດທະສາດຄັ້ງນີ້ ລຸງນີ້ອ່ານຕາມເກມນີ້ວ່າ ຫວຽດນາມເຂົ້າທາງຝ່າຍອາເມລິກາ. ເພາະຫວຽດນາມສ້າງປະເທດໃໝ່ໆ ຕ້ອງການອາເມລິກາປົກປ້ອງ, ຕ້ອງການການຄຸ້ມຄອງຈາກອາເມລິກາ. ຟີລິບປິນກໍຕ້ອງການການຄຸ້ມຄອງຈາກອາເມລິກາ. ໄຕ້ຫວັນກໍຕ້ອງການການຄຸ້ມຄອງຈາກອາເມລິກາ. ເກົາຫຼີກໍຕ້ອງການການຄຸ້ມຄອງຈາກອາເມລິກາ. ທະຫານໄທຮູ້ແມ່ນບໍ່? ນັ້ນ ຖາມວ່າຕອນນີ້ມັນຊິໄປທາງໃດ? ຂະເໝນເດ້ຊິເລືອກທາງໃດ? ຂະເໝນນີ້ເຫຍື້ອເພຍສອງແຄມໃນເວລານີ້, ແຕ່ໃນທີ່ສຸດ ຈະເລືອກຫຍັງກະຢ່າ, ຮຸນເຊນຈະເລືອກໃຜກໍຕາມ, ອາເມລິກາຍຶດຂະເໝນ. ຄັນປະເທດໄທບໍ່ໄດ້ປະເຊີນໜ້າກັບເຂົາທຳມະດາ, ເຂົາຕັ້ງກອງທັບ, ເຂົາຕັ້ງຈອດເຮືອ, ເອົາທະຫານຂົນຂຶ້ນ, ບໍ່ໄດ້ສູ້ກັບໄທ. ແຕ່ຖ້າຂະເໝນຕອບໂຕ້, ຖ້າຂະເໝນຕອບໂຕ້ ກໍໝາຍຄວາມວ່າທະຫານໄທ, ທະຫານອາເມລິກາຍຶດຂະເໝນ, ກໍໄດ້ໂອກາດທະຫານໄທ. ໄດ້ໂອກາດຈັບຮຸນເຊນ. ທະຫານໄທໄດ້ໂອກາດຈັບຮຸນເຊນໄດ໋ ຄັນຮ່ວມມືກັບອາເມລິກາ. ຖ້າທະຫານໄທລ້າໆ ຊິໄປຈັບຮຸນເຊນບໍ່ໄດ້ ເພາະວ່າກຳລັງບໍ່ເໜືອກວ່າ. ຕ້ອງມີອາເມລິກາຈັ່ງຍຶດປະເທດຂະເໝນໄດ້ ແລ້ວກໍຕັ້ງໃຫ້ເປັນຂະເໝນເສລີຂຶ້ນມາ. ນີ້ ອັນນີ້ມັນຍຸດທະສາດທັງນັ້ນແຫຼະ. ຄອບຄົວຮຸນເຊນນີ້ກໍຕ້ອງຕົກໄປ. ຖາມວ່າຮຸນມາເນັດຊິຍອມບໍ່? ຮອດຫັ້ນແຫຼະ ຂ້າພະເຈົ້າວ່າຮຸນມາເນັດປະຕິວັດ. ຄັນໄປບໍ່ລອດ ຮຸນມາເນັດປະຕິວັດ, ປະຕິວັດເຂົ້າຂ້າງອາເມລິກາ. ມີທາງເລືອກເທົ່ານັ້ນ, ຍຶດອຳນາດວ່າຊັ້ນໄປ. ແຕ່ພວກສາຍຈີນເດ້, ສາຍຈີນໃນຂະເໝນເດ້, ສາຍຈີນໃນຂະເໝນນີ້ ຄົນສາຍຈີນໃນຂະເໝນນີ້ ເຂົາຊິຕໍ່ຕ້ານອາເມລິກາບໍ່? ເຂົາຊິມີຄວາມສາມາດສູ້ກອງທັບອາເມລິກາບໍ່ ຖ້າເກີດສົງຄາມໂລກ? ຂ້າພະເຈົ້າວ່າເຂົາບໍ່ມີປັນຍາ, ເຂົາບໍ່ມີປັນຍາ. ດັ່ງນັ້ນ ຈີນທີ່ລຸຫຼັງລົງມາລາວ, ລຸຫຼັງລົງມາຂະເໝນ, ແປວ່າຕາຍແຂ້ວແຫ້ງຢູ່ແຖວນີ້ເບິດ. ອາເມລິກາຕັດພຸ້ນ, ຕັດລັດໃສ່ອັນຊຽງໃໝ່, ລັດໃສ່ອັນໄຊຍະບູລີ, ລັດເລີຍ, ອາເມລິກາລັດເລີຍ, ເຂົ້າທາງນັ້ນເລີຍ, ຫຼວງພະບາງຍຶດເລີຍ. ແລ້ວຄົນລາວນີ້ປາບຫໍ່ທຸງດຳທຸງແດງ ບາດນີ້ຄົນລາວ ເຫັນບໍ່? ຄົນລາວເຮົາປາບຫໍ່ທຸງດຳທຸງແດງໄດ້ບາດນີ້. ເລື່ອງຂອງມັນເປັນແບບນີ້ພີ່ນ້ອງ, ມັນເປັນໂອກາດຂອງຄົນລາວທີ່ຈະຕ້ອງຮູ້ໄວ້ກ່ອນ, ມັນເປັນໂອກາດທີ່ຂອງຄົນລາວທີ່ຕ້ອງຮຽນຮູ້ເລື່ອງນີ້ໄວ້ກ່ອນ. ແມ່ນແຫຼະ ກະອາເມລິກາເຂົາກໍບອກໄວ້ແລ້ວເດ້, ຂະເໝນຢູ່ນອກ 5 ລ້ານຄົນ, ຂະເໝນໃນອາເມລິກາມີປະມານ 2 ລ້ານຄົນ. ຖາມວ່າທະຫານຂະເໝນມີບໍ່? ມີ. ຂະເໝນທີ່ກັບເຂົ້າມາຢູ່ໃນຂະເໝນແລ້ວກໍມີບໍ່? ມີ. ເຂົາລໍຈັງຫວະຢູ່, ຂະເໝນເສລີລໍຈັງຫວະຢູ່ ທີ່ຈະຈັດການຮຸນເຊນຫັ້ນນະ. ໃນວ່າສົງຄາມໂລກມັນມາແລ້ວ, ອັນຈີນທີ່ລຸກລານມາລາວຫັ້ນ ໃຫ້ມັນມາໂລດ, ໃຫ້ມັນສ້າງມາໂລດ, ບໍລິສັດມັນເອົາມາໂລດ, ເຮົາຍຶດເອົາທີຫຼັງ, ເຮົາຍຶດມັນທີຫຼັງ. ຖ້າສົງຄາມໂລກເຮົາຍຶດໂລດ. ປະຊາຊົນຄົນລາວຢູ່ໃສກໍຕາມ, ຮອດເວລາແລ້ວ ປະກາດ, ຂ້າພະເຈົ້າຊິປະກາດລູກດຽວ, ຮອດເວລານັ້ນ ທັນຢູ່ໃສຈັດການຢູ່ຫັ້ນ. ປາບຈີນນີ້ນະ ແປວ່າຈັດການຢູ່ຫັ້ນ. ເອົາປະຫວັດສາດຫໍ່ທຸງດຳທຸງແດງ ເຮົາປາບແຕ່ກ່ອນຫັ້ນແຫຼະ. ປະຊາຊົນລາວແຕ່ກ່ອນເອົາຫຍັງ? ເຮັດໜ້າໜອງຍິງຈີນ. ຈີນມີຫອກມີດາບ, ແຕ່ຄົນລາວມີໜ້າໜອງ. ເຂົາບໍ່ຈັກວ່າຄົນລາວສະໄໝນັ້ນໄດ້ອາວຸດປະເພດນີ້ມາແຕ່ໃສ. ຄົນຈີນບໍ່ຮູ້ໃດ໋. ຄົນຈີນມີທະນູ, ຍິງທະນູ, ຄົນຈີນບໍ່ມີໜ້າເກັກ. ແຕ່ອ້າຍລາວນີ້ມີໜ້າເກັກ. ໜ້າເກັກປະຈຳທຸກເຮືອນ, ໜ້າເກັກນີ້ສອງຕີນຢັນພຸ້ນ. ຍິງລູກໄປນີ້ໄດ້ 200 ແມັດ. ລູກມັນຮາວນິ້ວກ້ອຍ, ລູກໜ້າເກັກນະ. ສຳລັບຍິງສົງຄາມໄດ໋ອັນນີ້ນະ. ດັ່ງນັ້ນພີ່ນ້ອງ, ເຂົາປາບຫໍ່ທຸງດຳທຸງແດງໃສ່ໜ້າເກັກ, ຈອບຍິງ ເປັກເຂົ້າເຕິດເຂົ້າໜ້າເອິກ ອຸບ ໂອ້ຍ ໂລດ. ຕາຍງ່ອຍໂລດ. ດັ່ງນັ້ນໜ້າເກັກໃນສະໄໝນັ້ນ. ແຕ່ທຸກມື້ນີ້ອາວຸດທັນສະໄໝແລ້ວ, ຄົນລາວຍິ່ງມີສະຕິປັນຍາ. ທຸກສິ່ງທຸກຢ່າງມັນຈະຕຽມພ້ອມໃນເລື່ອງນີ້. ແຕ່ເຮົາຢາກໃຫ້ມັນເກີດບໍ? ຄັນເວົ້າເລື່ອງເຫັນໜ້າຜະເດັດການຍາມໃດ, ຂ້າພະເຈົ້າຢາກໃຫ້ມັນເກີດສົງຄາມໂລກນີ້ນະ. ມັນລ້າງຊະ, ລ້າງຄົນຊົ່ວຊະ, ລ້າງຄົນເລວຊະ, ລ້າງພວກທີ່ບ້າອຳນາດຊະ. ນັ້ນ. ມີບຸນວ່າຈັ່ງໃດ? ລູກກໍບອກພວກລູກນ້ອງຈີນແລ້ວ ທີ່ເຮັດວຽກນຳຈີນ ບອກວ່າ ຄັນມະຫາອຳນາດມາຮອດ ພວກເຈົ້າຮ່ວມມືກັນຍຶດເອົາມັນໂລດເດີ. ນັ້ນລະ. ບໍ່ແມ່ນແຕ່ຍຶດໃດ໋ ເຄື່ອງມືມັນ ມັນຊິກັບນີ້ເຜົາ. ເອົາຈົນມັນແຕ່ເຫຼືອແຕ່ຫຳພຸ້ນ ພວກນີ້ນະ. ຈັດຫົວໜ້າມັນຈັບເປັນໂຕໄວ້ເລີຍ ມອບໃຫ້ອາເມລິກາ. ນີ້ຮອດຍາມມັນເດ້. ອັນນີ້ແຫຼະ. ແລ້ວຖາມວ່າບັກທອງລຸນມັນຊິໄປໃສ ບັກສອນໄຊຊິໄປໃສ? ເຮົາຊິເວົ້ານຳຫຼັງດອກ. ເຮົາຊິເວົ້ານຳຫຼັງ. ດັ່ງນັ້ນພີ່ນ້ອງບໍ່ຕ້ອງເປັນຫ່ວງເດີ. ມີແຕ່ວ່າສາມັກຄີກັນໄວ້ດຽວນີ້, ເຂົ້າໃຈກັນໄວ້ດຽວນີ້, ຮຽນຮູ້ກັນໄວ້ດຽວນີ້, ຟັງຂ່າວສານງ່າຍໆ ຄືລຸງເວົ້ານີ້ນະ, ເວົ້າງ່າຍໆ. ລຸງບອກໃຫ້ງ່າຍໆ, ບໍ່ມີປິດບັງຫຍັງ. ມັນຊິມາແບບນີ້, ອີໂປແຕສ ມັນຊິມາແບບນີ້. ໝາຍຄວາມວ່າແຜນມັນມາແບບນີ້. ຄົນໄທໄດ້ຍິນແລ້ວເຂົາກໍຕ້ອງຄິດໄດ້, ຄົນອີສານໄດ້ຍິນແລ້ວເຂົາກໍຕ້ອງຄິດໄດ້. ຫຼາຍຄົນຢາກປົດປ່ອຍ, ຫຼາຍຄົນຢາກປ່ຽນແປງມານານແລ້ວ. ມັນກໍເປັນໂອກາດຂອງເຂົາແຫຼະ. ເປັນໂອກາດຂອງຄົນລາວໃດ໋. ຊິກັບຄືນເມືອເໝືອນເດີມແບບໃດ? ຊິກັບຄືນມາຮຸ່ງເຮືອງແບບໃດ? ຊິກັບຄືນມາພັດທະນາແບບໃດ? ຊິກັບຄືນມາຮັກກັນແບບໃດ? ຊິກັບຄືນມາປົກຄອງທີ່ດີງາມແບບໃດ? ກໍໃຫ້ຄິດເອົາ. En cas de guerre, la Thaïlande ne sera certainement pas seule. On y trouve 200 000 soldats israéliens en vacances, ainsi que centaines de milliers de soldats européens, américains. S'y ajoutent des soldats laotiens, Karen et Shan déplacés, tous les alliés de la Thaïlande. ແມ່ນ. ດັ່ງນັ້ນປະຊາຊົນໄທກໍຕ້ອງຮູ້ໄວ້ແຕ່ດຽວນີ້, ຕ້ອງເຂົ້າໃຈໄວ້ດຽວນີ້ເດ້. ເລືອກຂ້າງໄວ້ເລີຍຕັ້ງແຕ່ດຽວນີ້ໃນໃຈໂລດ. ເຮົາຈະໄປເປັນຄອມມິວນິດນຳຈີນນັ້ນເປັນໄປບໍ່ໄດ້ດອກພີ່ນ້ອງເອີຍ. ບໍ່ມີຜູ້ໃດຢາກຢູ່ໃຕ້ອຳນາດການປົກຄອງຂອງຜະເດັດການຈີນດອກເດີ. ເອົາ ມື້ນີ້ກໍວ່າເທົ່ານີ້ແຫຼະ ວັນພັກເນາະ, ວັນພັກກໍຕ້ອງພາກັນພັກເນາະ. ໂຊກດີທຸກຄົນ, ລາຕີສະຫວັດເບິດທຸກຄົນເດີ. ມື້ນີ້ຈະບໍ່ໄດ້ເປີດເພງເດີ, ຈະບໍ່ໄດ້ເປີດເພງ, ຈະປິດລາຍການໄປພ້ອມ, ເພງກໍຈະບໍ່ໄດ້ເປີດວັນທິດເນາະ, ໃຫ້ພັກຜ່ອນກັນເບິດທຸກຄົນເດີ. ພັກຜ່ອນກັບຄອບກັບຄົວ, ນອນຫຼັບຝັນດີທຸກຄົນ, ລາຕີສະຫວັດທຸກທ່ານ, ຂໍຈົ່ງໂຊກດີ ຢູ່ດີມີແຮງ. ຂໍພວກເຮົາຕະຫຼອດປອດໄພ, ພະອົງພະເຈົ້າຄຸ້ມຄອງເນາະ, ໃຫ້ໂຊກໃຫ້ລາບເບິດທຸກຄົນ, ພີ່ນ້ອງຄົນລາວຄົນໄທຢູ່ໃສກໍແລ້ວແຕ່, ໃຫ້ຕື່ນໂຕມາ, ຢ່າເປັນທາດຈີນເດີ. ຢ່າໄປເປັນທາດຈີນ. ອາເມລິກາເຮົາບໍ່ຢ້ານດອກເປັນທາດເຂົານັ້ນ, ເຮົາບໍ່ເປັນທາດອາເມລິກາເດັດຂາດ. ອາເມລິກາເຂົາບໍ່ເຄີຍເອົາຄົນເປັນທາດເນາະ. ລາຕີສະຫວັດ, ບາຍບາຍ.